ສະບາຍດີລູກຄ້າ ເຈີກັບແມ່ຄ້າອີກແລ້ວເນາະ. ມື້ນີ້ແມ່ຄ້າຈະມາພາລູກຄ້າເນາະ ມາເກືອມ້ອນເນາະ ມ້ອນມື້ທີເກົ້າເດີທຸກຄົນເດີ. ມື້ທີເກົ້ານີ້ຈະເຫັນໄດ້ວ່າມ້ອນເຮົາໃຫຍ່ເນາະ ຈະເລີນເຕີບໂຕແບບໄວວາເຕັມທີ່ ແລ້ວກິນໃບມ້ອນເກັ່ງທີ່ສຸດເນາະ. ແລະ ພິເສດໄປກວ່ານັ້ນກໍຄືມ້ອນມື້ວັນທີເກົ້ານີ້ນະ ສາມາດກິນໃບມ້ອນເປັນໃບໄດ້ແລ້ວເດີທຸກຄົນ. ດຽວແມ່ຄ້າເອົາໃຫ້ເບິ່ງເນາະ. ດຽວແມ່ຄ້າເອົາໃຫ້ເບິ່ງເດີ ຈະເຫັນແບບໄດ້ຢ່າງຊັດເຈນເລີຍເນາະທຸກຄົນເນາະ. ເບິ່ງເດີ ເຫັນບໍ່? ອັນນີ້ແມ່ຄ້າເອົາໃບມ້ອນຫັ້ນເປັນໃບໄດ໋ທຸກຄົນ ເກືອມ້ອນເນາະ ເຫັນບໍ່? ມ້ອນກິນໝົດເລີຍເນາະ. ແມ່ຄ້າເກືອຕອນສວຍເນາະ ໂຕນີ້ເນາະ ແມ່ຄ້າເກືອຕອນສວຍ ແລ້ວດຽວນີ້ກະ 6 ໂມງເນາະ ກິນເກືອບໝົດກ້ຽງເລີຍ ແລ້ວກະຫຼາຍໃບເດີ ບໍ່ແມ່ນແຕ່ໃບດຽວເນາະ ທຸກໃບເລີຍເນາະ. ດຽວແມ່ຄ້າເອົາໃຫ້ເບິ່ງ ອຸ້ຍ ມ້ອນໃຫຍ່ໄວອີ່ຫຼີເນາະ. ອຸ້ຍ ເບິ່ງພີ້ທຸກຄົນ ເຫັນບໍ່? ໂອ້ຍ ມັນອອກບໍ່ໄດ້ ມັນອອກບໍ່ໄດ້ ເພາະວ່າມັນໜຽວ ແຕ່ວ່າແມ່ຄ້າກໍຊິພະຍາຍາມປືດໃຫ້ເບິ່ງເນາະ. ເຫັນບໍ່? ນີ້ໃບມ້ອນທຸກຄົນ ບໍ່ເປັນໃບແລ້ວເນາະ ກິນເກືອບໝົດແລ້ວເດີ ເຫັນບໍ່? ໂຕມ້ອນໃຫຍ່ອີ່ຫຼີເນາະ ເບິ່ງແມ ມ້ອນມື້ທີເກົ້າໃຫຍ່ ແບບວ່າເຫັນທຸກສັດສ່ວນແລ້ວເນາະທຸກຄົນເນາະ. ມື້ນີ້ແມ່ຄ້າກໍຈະເກືອແບບເປັນໃບໃຫ້ລູກຄ້າເບິ່ງຄືກັນເນາະ ໃສ່ແບບເປັນໃບແບບນີ້ເລີຍເດີທຸກຄົນ. ເພາະວ່າມ້ອນເຮົາຈະແບບວ່າໃຫຍ່ແລ້ວວ່າຊັ້ນຊະເນາະ ມື້ທີເກົ້າລະເດີ. ໃສ່ເປັນໃບແບບນີ້ເລີຍເນາະ ໃສ່ໄປເລີຍທຸກຄົນ. ມື້ນີ້ຝົນຕົກໜ້ອຍໜຶ່ງເນາະ ຢູ່ຫຼວງພະບາງເນາະ ຕອນແລງ ຊ່ວງແລງຫວ່າງໜຶ່ງຫັ້ນນະ ຝົນຕົກຍ່ອຍໆເນາະ ໃບມ້ອນຊຸ່ມໜ້ອຍໜຶ່ງເດີທຸກຄົນເດີ. ແຕ່ວ່າແມ່ຄ້າເຊັດແລ້ວເນາະ ແມ່ຄ້າເຊັດແລ້ວ. ໂອ້ຍ ໂຕນີ້ກິນຫ້ຽນແທ້ຫ້ຽນວ່າ ລູກຄ້າເບິ່ງແມ ໃບນີ້ນະຫ້ຽນແທ້ຫ້ຽນວ່າ ລູກຄ້າເບິ່ງດູ ຫ້ຽນຈົນບໍ່ເຫັນໃບເລີຍເນາະ. ກິນເກັ່ງອີ່ຫຼີເນາະ ມ້ອນນີ້ນະ ມ້ອນລັອດນີ້ກິນເກັ່ງຂະໜາດເລີຍ ກິນແບບໝົດກ້ຽງເລີຍລູກຄ້າ ກ້ຽງແທ້ກ້ຽງວ່າເນາະ. ດຽວມ້ອນກໍຈະປີນຂຶ້ນມາເນາະ ເຫັນບໍ່? ໄຕ່ຂຶ້ນມາແລ້ວທຸກຄົນ ໂຕໃຫຍ່ເດີ ເຫັນບໍ່? ລູກຄ້າ ສອງໂຕນະ ສອງໂຕໄຕ່ຂຶ້ນມານີ້ຂະໜາດບໍ່ສ່ຳກັນເນາະ ເພາະວ່າອັນໄຂ່ມັນແຕກບໍ່ພ້ອມກັນເດີ ແມ່ຄ້າເກືອບາດດຽວເລີຍເນາະ ເພາະວ່າແມ່ຄ້າຢູ່ໃນເມືອງຫັ້ນນະ ບໍ່ມີອຸປະກອນເນາະ ແມ່ຄ້າກໍເຮັດແບບປະຖົມປະຖານເດີ ເພາະວ່າແມ່ຄ້າບໍ່ໄດ້ຢູ່ໂຮງຮູກເນາະ. ຕົວໃຫຍ່ອີ່ຫຼີທຸກຄົນ ຕົວແບບຂາວລະເດີ ເປັນແບບມ້ອນ ເຫັນໄດ້ເລີຍວ່າເລີ່ມເປັນສີຂາວແລ້ວເນາະ ໃສ່ໄປເລື້ອຍໆເນາະ. ໂອເຄ ລູກຄ້າທ່ານໃດມີບັນຫາໃດເນາະ ສົນໃຈ ຢາກຮູ້ກ່ຽວກັບເລື່ອງຫຍັງ ກໍສາມາດທັກອິນບັອກແມ່ຄ້າໄດ້ເດີ. ເຈີກັນມື້ອື່ນເນາະ ມື້ອື່ນ EP 10 ເດີ ມ້ອນມື້ທີ 10 ເນາະ ມື້ນີ້ເປັນມ້ອນມື້ທີເກົ້າເນາະ. ແມ່ຄ້າຈະຖ່າຍພັດທະນາການໃຫ້ເບິ່ງທຸກມື້ເລີຍເນາະ ທຸກມື້ຈົນກວ່າຈະເຂົ້າຮັງເດີລູກຄ້າ. ແລະ ຊ່ວງລະດູຝົນນີ້ເນາະ ມ້ອນຢູ່ສວນຂອງພວກເຮົາແມ່ນງາມຫຼາຍເນາະ ສະນັ້ນພວກເຮົາຈະມີການລ້ຽງມ້ອນຢູ່ໂຮງຮູກເນາະ. ຖ້າວ່າໝູ່ເພື່ອນຜູ້ໃດສົນໃຈເນາະ ຢາກສຶກສາ ຫຼືວ່າຢາກຮຽນຮູ້ໄປນຳກັນເນາະ ກ່ຽວກັບການປູກມ້ອນລ້ຽງມ້ອນ ກໍສາມາດທັກອິນບັອກເຂົ້າມາຫາແມ່ຄ້າໄດ້ເດີ. ທາງສູນຂອງພວກເຮົາແມ່ນສອນໃຫ້ຟຣີເນາະທຸກຄົນ ສອນໃຫ້ຟຣີເດີ. ຖ້າວ່າໝູ່ເພື່ອນຢາກຮຽນລ້ຽງມ້ອນເນາະ ກໍສາມາດເຂົ້າມາ ຕິດຕໍ່ເຂົ້າມາໄດ້ເນາະ ພວກເຮົາສອນໃຫ້ຟຣີເດີ. ໂດຍສະເພາະແມ່ນນ້ອງໆນັກຮຽນເນາະ ທີ່ວ່າສົນໃຈຢາກສຶກສາເນາະ ເປັນທາງເລືອກໃນການປະກອບອາຊີບເດີທຸກຄົນເດີ. ຫຼືວ່າຜູ້ໃດທີ່ມີເງື່ອນໄຂເນາະ ມີດິນດອນຕອນຫຍ້າຫຼາຍເນາະ ບໍ່ຮູ້ວ່າຈະປູກຫຍັງ ກໍສາມາດເອົາພັນມ້ອນໄປປູກເນາະ ເພື່ອວ່າອະນາຄົດຢາກລ້ຽງມ້ອນຫັ້ນນະ ຈະມີໃບມ້ອນພຽງພໍກັບການລ້ຽງມ້ອນເດີທຸກຄົນເດີ. ໂອເຄ. ໄປແລ້ວເນາະ ມື້ນີ້ເນາະ ບາຍບາຍເນາະ ມື້ອື່ນເຈີກັນໃໝ່ເດີ. ຂອບໃຈທີ່ກົດໄລກົດແຊເນາະ. ສຳລັບຜູ້ທີ່ບໍ່ຮູ້ກໍຄືວ່າໂຮງຮູບຂອງພວກເຮົາແມ່ນຕັ້ງຢູ່ບ້ານຈາດເໜືອເດີທຸກຄົນເດີ ແລະ ຮ້ານຂອງພວກເຮົາແມ່ນຕັ້ງຢູ່ບ້ານທົ່ງຈະເລີນ ເມືອງຫຼວງພະບາງ ແຂວງຫຼວງພະບາງເນາະ. ສ່ວນສາຂາສອງແມ່ນຢູ່ດົງໂພສີ ຂົວມິດຕະພາບເດີທຸກຄົນ. ໄປແລ້ວເນາະ ບາຍບາຍເດີ ບາຍບາຍເນາະ.